ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ຍັງພໍ້ກັນຢູ່ທີ່ມຸກດາຫານເນາະພີ່ນ້ອງເນາະ, ຍັງຢູ່ທີ່ປະເທດໄທຢູ່ເນາະພີ່ນ້ອງເນາະ. ຄືລົດຮອດມຸກດາຫານປະມານຕີ 4 ເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາປະມານເກືອບ 7 ໂມງແລ້ວເນາະພີ່ນ້ອງເນາະ. ບັດນີ້ກະຈະພາກັນກັບປະເທດລາວແລ້ວເດີພີ່ນ້ອງ. ຈັ່ງໃດສາວຕຸກກໍຍັງຄິດຮອດຄິດເຖິງປະເທດໄທຄືເກົ່າເນາະພີ່ນ້ອງເນາະ. ຖ້າໂອກາດໜ້າ ຖ້າຫາກວ່າມີໂອກາດຈະກັບມາອີກຄັ້ງເນາະພີ່ນ້ອງເນາະ. ຄືທາງພີ່ໆ FC ກະໄດ້ເມັ້ນມາວ່າ ຖ້າຫາກວ່າຂໍໃຫ້ເດີນທາງປອດໄພເດີ ໂອກາດໜ້າມາໃໝ່ເນາະພີ່ນ້ອງເນາະ. ຈັ່ງໃດສາວຕຸກກະຕ້ອງຂໍຂອບຄຸນທາງພໍ່ໆແມ່ FC ເນາະພີ່ນ້ອງເນາະ ທີ່ຍັງຍິນດີຕ້ອນຮັບສາວຕຸກ ແລະ ຄອບຄົວເນາະພີ່ນ້ອງເນາະ. ຫາກວ່າມີໂອກາດອີກຄັ້ງ ສາວຕຸກຈະກັບມາແນ່ນອນເນາະພີ່ນ້ອງເນາະ ປະເທດໄທເນາະພີ່ນ້ອງເນາະ. ຊື້ຕົ໋ວລຽບຮ້ອຍແລ້ວເນາະພີ່ນ້ອງ ລອບແລກ ແຕ່ວ່າສາວຕຸກກັບເອື້ອຍລະບໍ່ໄດ້ໄປເນາະພີ່ນ້ອງເນາະ ລອບແລກເນາະ ເພາະວ່າເຂົາເຈົ້າບອກວ່າລອບແລກນະ ໄປສົ່ງຄົນຮອດແຕ່ໜ້າດ່ານລາວເນາະພີ່ນ້ອງ ເຂົາເຈົ້າບໍ່ໄດ້ສົ່ງໄປຮອດ ບໍ່ໄດ້ໄປສົ່ງຮອດ ປກສ ເນາະພີ່ນ້ອງເນາະ ເພາະວ່າຂອງຂອງສາວຕຸກນະຫຼາຍນະພີ່ນ້ອງ ຄືເຂົາເຈົ້າຈະຂົນລົງແຄ່ໜ້າດ່ານລາວ ແລະ ເຂົາເຈົ້າຈະໃຫ້ຖືໄປເອງເນາະພີ່ນ້ອງເນາະ. ເຂົາເຈົ້າບອກວ່າຖ້າຫາກວ່າຢາກໃຫ້ຂອງໄປຮອດດ່ານ ຮອດໄອ້ ປກສ ນະ ຄືຖ້າໄປລອບສອງເນາະພີ່ນ້ອງເນາະ ກໍເລີຍຖ້າໄປລອບສອງເອົາພີ່ນ້ອງ. ຖ້າເອົາໄປລອບແລກກະມັນລຳບາກພີ່ນ້ອງ ຖ້າວ່າຈະຂົນຂອງຂ້າມຝັ່ງ ໄອ້ຂົນຂອງໄປເອງມັນລຳບາກເນາະພີ່ນ້ອງເນາະ. ລອບແລກໃຫ້ເຂົາເຈົ້າໄປກ່ອນພີ່ນ້ອງເອີຍ ເຮົາກໍຕ້ອງລໍລອບຕໍ່ໄປ ກໍບໍ່ດົນດອກພີ່ນ້ອງ ປະມານ 30 ນາທີ ລອບສອງກໍກັບມາແລ້ວເນາະພີ່ນ້ອງເນາະ. ເຈົ້າລຽນຄິວກັນມານີ້ເລີຍເນາະພີ່ນ້ອງເນາະ. ຈ້າ ລອບສອງພີ່ນ້ອງ ຕອນນີ້ເອື້ອຍກຳລັງໄປຊື້ປີ້ລົດຢູ່ເນາະພີ່ນ້ອງ ດຽວເຮົາໄປກັນ. ມາພີ່ນ້ອງ ຂົນຂອງຂຶ້ນລົດຮຽບຮ້ອຍແລ້ວພີ່ນ້ອງເນາະ ຄ່າຂອງລວມທັງຂອງເອື້ອຍ ຂອງສາວຕຸກ ຂອງພໍ່ 200 ເນາະພີ່ນ້ອງ ໄຄແນ່ ຢູ່ ມໍຊິດນະ ກະສອບລະ 200 ພີ່ນ້ອງເອີຍ. ໄປຂຶ້ນລົດກັນເດີ. ຂຶ້ນລົດແລ້ວເດີ ຄົນເຕັມເລີຍພີ່ນ້ອງ ໄດ້ຢືນເອົາລະຈ້າ ອອກແລ້ວ. ມັນບໍ່ມີເນັດຄືເກົ່າ. ພັດທະນາຄະດີພາສປອດໄທ ພາສປອດລາວ ບັດແຮງງານ ບັດ MOU ຮັກສາສິດ ລົດຈອດໜ້າດ່ານແລ້ວ ພາກັນຍ່າງລົງຈາກລົດໃຫ້ໝົດ ແລະ ພາກັນຍ່າງຂຶ້ນລົດກະຈົກໃຫຍ່ ພາສປອດຍ່າງເຂົ້າຕູ້ 1 ຕູ້ 2 ຕູ້ 3 ແມ່ນເລີຍຄັບຜົມ ບັດແຮງງານ ບັດ MOU ຮັກສາສິດ ຍ່າງຂຶ້ນລົດກະຈົກ. ບັດແລ້ວແລ້ວເນາະພີ່ນ້ອງ ຝັ່ງໄທ ປ້າ ຄົນ ຄົນ ຄົນພີ່ນ້ອງ ຄືຫຼາຍແທ້ ໄປຂຶ້ນລົດກັນພີ່ນ້ອງ ຄົນຫຼາຍຄັກອີ່ຫຼີ ປ້າ ຄິວຍາວຢຽດເລີຍ. ຂ້າມຝັ່ງແລ້ວເດີພີ່ນ້ອງ ຂ້າມຝັ່ງແລ້ວຈ້າ ບາຍບາຍປະເທດໄທ ແລ້ວເຈີກັນໃໝ່ນະຈ້າ. ຮອດດ່ານລາວແລ້ວພີ່ນ້ອງ ຮອດດ່ານລາວແລ້ວ. ຮອດຝັ່ງລາວແລ້ວເດີຈ້າ ຂຶ້ນລົດຄັນນີ້ເລີຍເນາະພີ່ນ້ອງເນາະ ຂີ່ລົດຄັນນີ້ໄປ ຂຶ້ນລົດຄັນນີ້ໄປຄິວລົດໃຫຍ່ເນາະພີ່ນ້ອງເນາະ ໄປເລີຍ. ຮອດປະເທດລາວແລ້ວເດີພີ່ນ້ອງ ຈ້າ ຮອດຄິວລົດໃຫຍ່ແລ້ວ. ຂີ່ລໍ້ໄປເນາະພີ່ນ້ອງ ຖືໄປເອງບໍ່ໄຫວ ໜັກ ຍ່າງຍຸລຸງນ້ອຍນຳພີ່ນ້ອງເອີຍ. ໄປກັນຄົນລະຄັນກັບເອື້ອຍພີ່ນ້ອງ ເຂົາເຈົ້າດຶງກະເປົາເອື້ອຍຂຶ້ນໄປລະ. ໄປຕະຫຼາດກັນ. ຂີ່ລົດຕຸກໆໄປຕະຫຼາດກັນພີ່ນ້ອງເອີຍ ຂອງເຮົາກະ ຄັນສີຂຽວນະຄືແທັກຊີລາວເນາະພີ່ນ້ອງເນາະ ສາວຕຸກກໍບໍ່ເຄີຍຂີ່ຈັກເທື່ອດອກພີ່ນ້ອງ. ໄປພີ່ນ້ອງ ລົດອອກລະ ແຕ່ຍັງບໍ່ໄດ້ເມືອເດ້ ຍັງໄປແວະຫາເອົາຄົນອີກເດ້ພີ່ນ້ອງເອີຍ ຄົນຍັງບໍ່ຫຼາຍ. ເພິ່ນຮັບຝາກຂອງດ້ວຍ ແຕ່ວ່າແມ່ຄ້າເຈົ້າຂາຍທີ່ບໍ່ຢາກລົງມາຊື້ເອງນະພີ່ນ້ອງ ກໍຝາກເພິ່ນຊື້ໃຫ້ເນາະພີ່ນ້ອງເນາະ. ກໍຄິດຄ່າໃຊ້ຈ່າຍໄປວ່າຈະເທົ່າໃດ. ກຳລັງອອກຈາກສະຫວັນເນາະພີ່ນ້ອງເນາະ ກວ່າຊິອອກມາໄດ້ພີ່ນ້ອງ ເລາະສົ່ງຂອງ ເລາະຮັບຄົນວ່າຊັ້ນ. ຢູ່ທີ່ປະເທດລາວກໍຈະເປັນປະມານນີ້ເນາະພີ່ນ້ອງເນາະ ແລ້ວເຂົາເຈົ້າຊິເລາະຮັບຄົນ ຮັບຄົນສົ່ງຂອງ ເພື່ອຜູ້ໂດຍສານຊິກັບຮອດເຮືອນກໍພຸ້ນແຫຼະພີ່ນ້ອງ ໄປປ່າຢູ່ພຸ້ນແຫຼະ. ແຕ່ວ່າມື້ນີ້ໜ້າຊິຮອດໄວຢູ່ພີ່ນ້ອງ ມາເບິ່ງກັນວ່າຈະຮອດຈັກໂມງເນາະພີ່ນ້ອງເນາະ. ຮອດບ້ານດົງເຫັນແລ້ວເນາະພີ່ນ້ອງ. ເບິ່ງສີຂຽວນີ້ ຮອດແລ້ວຈ້າ ໝູ່ບ້ານປະເທດໄທ. ນີ້ບໍ່ເຮືອນນະ? ແມ່ນ ນີ້ແຫຼະ. ເອົາ ມີຜູ້ມາຮັບແລ້ວບໍ່? ແມ່ນບໍ່? ບໍ່ແມ່ນ ບໍ່ແມ່ນ ບໍ່ມີໃຜມາຮັບເລີຍ ບໍ່ມີຄົນຢູ່ເຮືອນເລີຍ. ຖອຍໄປອີກຈັກໜ້ອຍໄດ້ບໍ່? ຖອຍມາອີກ ເຄື່ອງເຂົາເຈົ້າຫຼາຍ. ນີ້ ນີ້ເຮືອນຂຽວ. ໂອເຄພີ່ນ້ອງ ຕອນນີ້ກໍພາກັນມາຮອດເຮືອນໄປເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ຄືມາຮອດເຮືອນນະ ເປັນເວລາ 10 ໂມງກວ່າໆເນາະພີ່ນ້ອງເນາະ. ຄືມາແລ້ວກະວ່າງເປົ່າພີ່ນ້ອງ ບໍ່ມີຜູ້ໃດອອກມາຮັບເລີຍເນາະພີ່ນ້ອງເນາະ. ຄືທາງອາຈານເພິ່ນກໍໄປເປີດເຄື່ອງສຽງໃຫ້ເຂົາເຈົ້າເນາະພີ່ນ້ອງເນາະ. ເອมี่ ແພັດตี้ກໍໄປເຂົ້າໂຮງຮຽນພີ່ນ້ອງ ແລ້ວທາງບ່າວດອນກໍໄປສົ່ງປູນເນາະພີ່ນ້ອງເນາະ. ກໍເລີຍມາແລ້ວກໍບໍ່ມີຜູ້ໃດມາຮັບເລີຍເນາະພີ່ນ້ອງເນາະ. ມີແຕ່ໝາໂຕນີ້ລະພີ່ນ້ອງ ຮ້ອງຮັບເຈົ້າຂອງວ່າຊັ້ນພີ່ນ້ອງ ຕື່ນເຕັ້ນວ່າຊັ້ນ. ຄືຊິຖາມວ່າໄປໃສມາເປັນອາທິດແລ້ວຄືບໍ່ເຫັນເນາະພີ່ນ້ອງເນາະ. ມາຮັບດ້ວຍຄວາມຕື່ນເຕັ້ນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບການໄປທ່ຽວຢູ່ທີ່ປະເທດໄທຄັ້ງນີ້ກໍເປັນຄວາມສຸກເນາະພີ່ນ້ອງເນາະ. ໄປທ່ຽວແລ້ວກໍມີຄວາມສຸກພີ່ນ້ອງ ຍອມຮັບເລີຍວ່າມີຄວາມສຸກເນາະພີ່ນ້ອງເນາະ. ຄືຈັ່ງໄປແຖວອັນພັດທະຍາກໍໄດ້ໄປໃນຫຼາຍສະຖານທີ່ທີ່ບໍ່ເຄີຍໄປເນາະພີ່ນ້ອງເນາະ. ໄປຂີ່ມ້າເອີຍ ໄປວັດເອີຍເນາະພີ່ນ້ອງເນາະ. ຄືສາວຕຸກເອງກໍບໍ່ຄ່ອຍໄດ້ເຄີຍໄປປານໃດເນາະພີ່ນ້ອງ ເຊິ່ງແຕ່ລະສະຖານທີ່ກໍເປັນບ່ອນທີ່ສວຍໆງາມໆທັງນັ້ນເນາະພີ່ນ້ອງເນາະ. ໂດຍສະເພາະຢູ່ທີ່ທະເລພີ່ນ້ອງ ໄປແລ້ວກໍໄປນັ່ງລົມເຢັນໆເນາະພີ່ນ້ອງເນາະ. ໄປຜ່ອນຄາຍຢູ່ທີ່ທະເລກໍມີຄວາມສຸກເນາະພີ່ນ້ອງເນາະ. ແລ້ວພໍຈົບຈາກການໄປທ່ຽວພັດທະຍາຢູ່ທີ່ທະເລ ແລ້ວກໍພາກັນມາຫານ້ອງໆຢູ່ທີ່ບາງບໍ່ເນາະພີ່ນ້ອງເນາະ. ກໍມີຄວາມສຸກຄືກັນພີ່ນ້ອງ ເພາະວ່າໄປໃນບ່ອນທີ່ເຮົາເຄີຍຢູ່ ໄປໃນບ່ອນທີ່ເຮົາເຄີຍອາໄສເນາະພີ່ນ້ອງເນາະ. ໄປເຫັນພາບບັນຍາກາດເກົ່າໆ ສິ່ງແວດລ້ອມເກົ່າໆ ຢູ່ແຖວໂຮງງານ ຫຼືຢູ່ແຖວວັດ ແຖວທີ່ເຄີຍໄປ ກໍມີຄວາມສຸກເນາະພີ່ນ້ອງເນາະ. ຄ່ອນຂ້າງມີຄວາມສຸກພີ່ນ້ອງ ໄປຄັ້ງນີ້ເນາະພີ່ນ້ອງເນາະ. ແຕ່ຖ້າຫາກວ່າມີໂອກາດກະຢາກໄປອີກຄັ້ງໜຶ່ງເນາະພີ່ນ້ອງເນາະ. ກໍຄືຕ້ອງຄອຍເບິ່ງກັນໄປເນາະພີ່ນ້ອງ ວ່າສາວຕຸກກັບສາວຫຼ້າຈະມີໂອກາດໄດ້ໄປອີກຫຼືບໍ່ເນາະພີ່ນ້ອງເນາະ. ຖ້າຫາກວ່າມີໂອກາດໄດ້ໄປອີກກໍຢາກໄປເນາະພີ່ນ້ອງເນາະ ເພາະວ່າປະເທດໄທເປັນສິ່ງໜຶ່ງທີ່ສາວຕຸກ ແລະ ສາວຫຼ້າຄິດຮອດ ແລະ ຄິດເຖິງຕະຫຼອດເວລາເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.